ໂອເຄ ພີ່ນ້ອງເອີຍ ເປີດພາບມາກໍຢູ່ທີ່ບ້ານອາຫັງ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ. ເປີດພາບມາຍາມແລງໆ ພີ່ນ້ອງ. ນີ້ ປູ້ ຊາວບ້ານ ຫຼືວ່າຊາວໜຸ່ມບ້ານກຳລັງຫຼິ້ນກິລາຢູ່ ພີ່ນ້ອງເນາະ. ບັນຍາກາດຍາມແລງເດີ ພີ່ນ້ອງເດີ. ນີ້ ຕາເວັນກຳລັງຊິຕົກດິນ. ມີ ແນວນີ້ເດ້. ແມ່ນ ບໍ່ເຫັນ ມີຄືກັນເນາະ. ເອົາ ພີ່ນ້ອງເອີຍເນາະ ເອົາ ຫັນໜ້າຫັນຕາມາທາງນີ້ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ກະສຳລັບຄລິບວິດີໂອນີ້ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງ. ກະພໍດີບ່າວຕູນກັບນ້ອງບອງກະມາຢ້ຽມແມ່ເຖົ້າ ມາຢ້ຽມແມ່ເຖົ້າກັບພໍ່ເຖົ້າ. ພໍດີທາງເຮົາ ທາງນ້ອງບອງບ່າວຕູນມີງົບ ໄດ້ມານຳບ່າວຕຽງມື້ນັ້ນຫັ້ນ ໂດຍ ໄດ້ 1 ລ້ານກີບ ພີ່ນ້ອງ. ທາງບ່າວຕຽງເພິ່ນເອົາໃຫ້ທາງແມ່ນ້ອງບອງ ແລ້ວກໍແມ່ບ່າວຕູນ ຫຼືວ່າທາງແມ່ບ່າວຕູນ ແລ້ວກໍ ຫຼືວ່າແມ່ເຖົ້າ ເພິ່ນເອົາໃຫ້ ແຕ່ວ່າເຮົາບໍ່ມີເວລາເອົາມາໃຫ້ນະ ກໍເລີຍບໍ່ໄດ້ມາ. ພໍດີມື້ນີ້ມີໂອກາດໄດ້ມາຫາທາງພໍ່ເຖົ້າແມ່ເຖົ້າເພິ່ນ ຊິມາຢ້ຽມຢາມເພິ່ນ ເປັນຈັ່ງໃດ ພີ່ນ້ອງເນາະ. ບໍ່ຮູ້ວ່າໄປໃສມື້ນີ້ ໄດ້ໂທຫາຢູ່ບໍ່? ໂທກະຕິດຢູ່ ແຕ່ວ່າມັກບໍ່ຮັບສາຍ. ໂທຕິດແຕ່ບໍ່ຮັບສາຍ. ແມ່ເຖົ້າບໍ່ຮູ້ຮັບສາຍບໍ່ຈັກ. ແມ່ນ ເນາະ ເພິ່ນບໍ່ຮູ້. ແມ່ເຖົ້າບໍ່ຮູ້ຮັບສາຍ ພີ່ນ້ອງເອີຍ. ທີ່ແບບວ່າຮັບສາຍສຸດກ່ອນກໍມີແຕ່ເອື້ອຍບວນ. ແມ່ນບໍ່? ຮັບສາຍໃຫ້. ໂອເຄ ຊັ້ນໄປ ເຮົາບໍ່ໄດ້ປຽກຕິປະຢູ່ນີ້ ຢ້ານຝົນຕົກ. ປຽກແຫຼະ. ຈັບເບິ່ງຊິຍຸ ຈັບເບິ່ງຊິຍຸລົດເຂົ້າໃນ ຊິຍຸໄປພຸ້ນ. ຢ້ານປຽກ ພີ່ນ້ອງເອີຍ. ມາ ໄປພຸ້ນ ຈັບພຸ້ນ. ໂອ້ໂຕ ພໍ່ກຳລັງອາບນ້ຳຢູ່ ພໍ່ເຖົ້າກຳລັງອາບນ້ຳຢູ່. ປາໂຕ ໂຕນີ້ຍັງບໍ່ທັນໄດ້ອອກ. ປາ ກຳລັງງາມ ພີ່ນ້ອງເອີຍ. ຫຸງ ນ້ອງບອງ ມາເດ້ ມາເບິ່ງ ມາເບິ່ງຫຸງ. ນີ້ ຢືນເບິ່ງ ຊິຖ່າຍກັບຫຸງເລີຍ ຄູ່ກັບຫຸງເລີຍພຸ້ນ. ເອົາແບບມີຄວາມສຸກໃນຊີວິດເລີຍ. ເອົາ ລອງແບບເຮັດ ມີຄວາມສຸກໃນຊີວິດເລີຍ ເຮັດຄືໄດ້ເງິນລາງວັນ 700 ລ້ານ. ຍິ້ມແບບນີ້ກໍມີຄວາມສຸກແລ້ວ. ແມ່ນບໍ່? ໂອເຄ ໃຫ້ເຫັນຫຸງເລີຍ. ສະບາຍດີແທ້ເນາະ. ມາ ໄປເດ້ ຫຸງ ຄືເອີ້ນວ່າຫຸງຫັ້ນ. ບ້ານນ້ອງເອີ້ນວ່າຈັ່ງໃດ? ອາດິງ ອາດິງ. ແຕ່ກີ້ ຈົນ ວ່າຢາກ ບ້ານອ້າຍນີ້ຕິ່ງມອງ ແຕ່ກີ້ຫັ້ນເດີ ຕິ່ງມອງ. ແຕ່ກີ້ກະທາງສະໄໝປູ່ຍ່າມັກເວົ້າວ່າ ຖ້າວ່າຜູ້ໃດຊີ້ຫຸງນີ້ແມ່ນມືນີ້ຈະກຸດ. ພໍດີນ້ອງເຄີຍຊີ້. ກຸດບໍ່? ບໍ່ກຸດ ແຕ່ວ່ານ້ອງ ສະແດງວ່າຕົວເຮົາ ແຕ່ວ່ານ້ອງຈົກອັນນັ້ນມາດົມ. ໂອ້ຍເນາະ ເພາະວ່າເປັນແບບນັ້ນເດ້ ເຂົາບອກ. ຖ້າວ່າບໍ່ຈົກອັນນັ້ນມາດົມ ກໍຄືກຸດ. ໂອເຄ ພີ່ນ້ອງ ກະສຳລັບນີ້ກະບ່າວຕູນເອົາກ້ອງໄອໂຟນມາຖ່າຍ ແລ້ວກະເປັນການດີ ເພາະວ່າເອົາໄມເອື້ອຍນິດ ຫຼືວ່າຫູຂອງເອື້ອຍນິດມາປ່ຽນໃສ່ໄດ້. ສະບາຍດີເດີ ສະບາຍດີເດີແມ່ເຖົ້າເດີ. ນົບເບິ່ງ ສະບາຍດີເບິ່ງ ນົບງາມໆ. ເອົາ ສະບາຍດີ. ກະຈອນໄວ້ຕະເລຍ ກະຈອນຊິຫຼຸດ. ຕຸ່ມຫູ. ຕຸ່ມຫູຊິຫຼຸດ ຕຸ່ມຫູນີ້ແມ່ນ ພຸ້ນ ພີ່ນ້ອງເອີຍ. ໂອ້ຍ ຈຸ ພໍ່ເຖົ້າກຳລັງອາບນ້ຳຢູ່ ປິດມາທາງນີ້ຊະ. ຕຸ່ມຫູນີ້ແມ່ນນ້ອງຊື້ແຕ່ກີ້ນະ ແມ່ນມັນເປັນສີອັນນັ້ນ ສີທອງ. ແມ່ນບໍ່? ນ້ອງເຄີຍຕົວະແມ່. ນ້ອງເຄີຍຕົວະແມ່ວ່າຊື້ອັນນັ້ນມາໃຫ້ຄຳ. ແຕ່ແມ່ກໍເຊື່ອຕອນແລກໆ ທີ່ແທ້ລາຄາມີແຕ່ 15 ພັນ. ໄປເຂົ້າຫ້ອງນ້ຳກ່ອນ ລົງຄຸຍກັບແມ່ແລ້ວເດີ ຕາມອັດທະຍາໄສເລີຍ. ໃໝ່ ມາຢ່າງມາເຕັມຕອນດັງ ຕັນແຕ້ມ ຖ້າເກີມຕັນແຕ້ມ ເວົ້ານຳລູກນັ້ນແຫຼະ. ໃສມື້ນີ້? ອາລະກະ ອາລະກະແປວ່າຍັງຢູ່ບ້ານເນາະ. ເປັນຈັ່ງໃດພໍ່ເດ? ເພິ່ນໄຄແນ່ລະບໍ່ ວ່າບໍ່ສະບາຍຫັ້ນ? ດອກດຶກອີສວນ. ຖ້າວ່າເດີ ພາສາເບຍະອາ ເກ ເກກະໄດໂອນຍາກະໂບຍ ອັນໄມ້ດອກໄອ້ເປົ່າ. ຕະກຶງກູຕອບລະຢອກ. ອໍ ນ້ອງຖາມວ່າອາການພໍ່ເປັນຈັ່ງໃດ ໄຄແນ່ລະບໍ່? ແມ່ເວົ້າວ່າໄຄແນ່ແລ້ວ ມື້ນີ້ເພິ່ນກໍໄປສວນແລ້ວ ໄປຢາມເບິ່ງສວນຊື່ໆ ບໍ່ໄດ້ເຮັດຫຍັງ. ໄປປົນແຕ່ໄງຢູ່ອັດ. ເພິ່ນເຮັດວຽກຫຍັງ? ໄປເຮັດວຽກຫຍັງຢູ່ສວນ? ລິແໜງ. ໂອ້ ລິແໜງ. ຖ້າວ່າລູກວ່າງລູກກໍຊິໄປ ຖ້າວ່າລູກຍັງໄຫວຫັ້ນນະ. ແຕ່ວ່າມື້ນີ້ນ້ອງກໍພັກຜ່ອນ. ບວນ ບວນ ຢູ່ໃສບວນ? ຊິວບິກຕຸນພາກໃຫ້ແມ່ນແຕ່ ໃສ ໂອ້ ອີຫຍັງ? ມີຂອງຝາກຈາກເອື້ອຍ. ເອື້ອຍໃດ? ເອື້ອຍເພິ່ນໄປເອົາຜົວຢູ່ປາກເຊ ປະທຸມພອນ ບ້ານປະທຸມພອນ. ບ້ານປະທຸມພອນ. ພໍດີນ້ອງຂໍນຳເພິ່ນປາແຫ້ງ ນ້ອງຂໍນຳເພິ່ນ ເພາະວ່າຢູ່ເຂດ ແມ່ນ ນ້ອງ ຂອງຝາກ ເອີ້ນຂອງຂໍ. ແມ່ນ ນ້ອງໂທວ່າຢາກກິນປາແຫ້ງ. ສະອາດ. ມຸມແອນໃໝ່. ໂອ້ ຂອງຝາກກຳລັງດີພີ່ນ້ອງເອີຍ ກຳລັງດີອີ່ຫຼີ. ໄປກັບປູສາດຕະດູຕະດູແຈ້ງ. ພໍດີຝົນຕົກເລີຍ ຝົນຕົກອີຫຍັງວະ ແດດຈ່າງປ່າງຍັງຕົກ. ປູສາດ ຕອນນ້ອງຍັງຢູ່ເຮືອນນີ້ ນ້ອງມັກມານັ່ງຢູ່ນີ້ ກໍຄືຕອນຕາເວັນໃກ້ຊິຕົກດິນນີ້ແຫຼະ. ເບິ່ງເຂົາເຕະບານ. ແມ່ນບໍ່? ແມ່ນເບິ່ງຜູ້ບ່າວບໍ່ຈັກ? ຫັ້ນ ຜູ້ບ່າວກໍແມ່ນ ແຕ່ວ່າມັນ ເບິ່ງຜູ້ບ່າວຫວາ? ແຕ່ວ່າມັນບໍ່ແມ່ນຜູ້ບ່າວເຮົາ ກໍເບິ່ງແບບທຳມະຊາດນັ້ນແຫຼະ. ຝົນຕົກ ເບິ່ງພຸ້ນ ພຸ້ນຖ່າຍ. ຝົນຕົກກໍຍັງເຕະບານເນາະ ເຕະບານ. ເບິ່ງຊິເບິ່ງນີ້ ຖ່າຍຊ້າໆ ແບບເຮັດຫຼັງຄານາງງາມ. ກໍເຮັດແລ້ວສ່ຳນີ້. ງາມແມ່ນບໍ່? ງາມ. ເຈົ້າມັກທຳມະຊາດແມ່ນບໍ່? ມັກ. ແມ່ເຖົ້າໄປເຮັດຫຍັງເນາະຢູ່ໃນ? ເອົາ ໃຫ້ ນັ່ງຖ້າຢູ່ນີ້ແຫຼະ. ໃຫ້ແມ່ເຖົ້າຕິ. ໂອ້ ກໍໆແກກໆຢູ່ນີ້. ເມື່ອຍາວຕຸດດອງ ເມື່ອໃຫ້ງານນີ້ເຮົາໄປແມ່ແບ່ງ. ຫຍັງ? ແລ້ວກໍ ໂອ້ ສະອາດເນາະ ຕູ້ເຢັນ. ແມ່ນຫຍັງນີ້? ຊິນັ່ງຢູ່ນີ້ບໍ່? ນັ່ງພຸ້ນແຫຼະເອີຍ ແຈ້ງ ຢູ່ນີ້ບໍ່ແຈ້ງ. ແມ່ເຖົ້າໄປໃສມື້ນີ້? ໝູ່ມີຢອກ ແຕ່ແງໄກ່ ດີໃຈບໍ່? ແລ້ວ ແລ້ວສວນ ສວນ ຫຍ້າສວນ. ເພິ່ນວ່າເມື່ອຍ ມື້ນີ້ນອນໝົດມື້. ບໍ່ ຊິຖາມຄວາມຮູ້ສຶກແມ່ເຖົ້າ ຮູ້ສຶກດີ ຮູ້ສຶກຈັ່ງໃດ ແບບຫຍ້າສວນແບບຮຽບຮ້ອຍແລ້ວ ຮູ້ສຶກຈັ່ງໃດແມ່ເຖົ້າ? ເວົ້າແນວໜຶ່ງ ຖາມແນວໜຶ່ງ ຕອບແນວໜຶ່ງ ແມ່ເຖົ້າເອີຍ. ກູຈິວິ ເດ້ດູກູຈິ ເພິ່ນວ່າໄປເສຍຫຍ້າຈັກມື້? ເພິ່ນວ່າໄປເສຍຫຍ້າຖົ່ວດິນ 7 ມື້ ຕີນຈົນເປັນແບບນີ້. ຍ່າງບໍ່ໄດ້ໃສ່ເກີບບໍ່? ບໍ່ໄດ້ໃສ່ເກີບບໍ່ນີ້? ເກີບລະເວີຍ ກູໃສ່ລອງເທົ້າລະເວີຍ. ເອີ ພາສາບ້ານເຮົາເອີ້ນວ່າກະເຕີກຈ້າ. ຖ້າຊິແປເປັນພາສາລາວ ຂີ້ດິນກິນ. ຖ້າຊິແປເປັນພາສາລາວກໍຂີ້ດິນກິນ ຂີ້ດິນກິນຝາຕີນ ປະມານນັ້ນ. ເພິ່ນວ່າເພິ່ນໄດ້ໃສ່ລອງເທົ້າ ແລ້ວກໍໄດ້ໃສ່ເກີບ. ນັ້ນແຫຼະ ຍ້ອນຕົວນັ້ນແຫຼະ. ແຕ່ວ່າເກີບຫັ້ນບໍ່ແມ່ນເກີບໂບກ. ເຄີຍເປັນ ເຄີຍເປັນ ມັນຫຼອກຊື່ໆ ບໍ່ໄດ້ມີຫຍັງ ເນາະ. ຜັກ ເດີ ຜັກເດີແມ່ເຖົ້າເດີ. ຜັກກັບຊີ້ນໝູ. ຜັກກັບຊີ້ນໝູ ບໍ່ໄດ້ມີຫຍັງ ເອົາມາຕ້ອນ. ລັກສະນະຄືຄ້າຍຄືມາແລກປ່ຽນກັນ ເຮົາເອົາຜັກມາໃຫ້ ເພິ່ນເອົາຊີ້ນປາໃຫ້. ດຽວຄືກ່ອນ. ຈະໄດ້ແມ່ເຖົ້າ ອັນ ແລ້ວແລ້ວ ອັນສວນ ຮູ້ສຶກຈັ່ງໃດ? ສວນແນງຄືກັນ. ບໍ່ນາ ສວນຖົ່ວດິນນະ ແບບເສຍຫຍ້າແລ້ວ ຮູ້ສຶກຈັ່ງໃດ? ເບຍະ ແມ່ກໍເນາະ ເຈງ. ສະບາຍດີເດີພໍ່ເຖົ້າເດີ ສະບາຍດີ. ໂດຍ ເອົາ ອາບນ້ຳໄວເນາະມື້ນີ້ເນາະ. ແຕ່ວ່າຕົວເອງໄດ້ເກັບໝາກນັດ ແຕ່ວ່າຕົວເອງໃຫ້ພີ່ນ້ອງແລ້ວ. ບໍ່ເປັນຫຍັງ ດຽວຖ້າເຮົາຢາກກິນ ເຮົາເຂົ້າໄປ ເຂົ້າໄປ ໃສ່ສົ່ງບຶກເບື້ອງຕິ. ເອີ ໄດ້ໄປຢາມລະບ່ອນສວນກາແຟ ຫຍ້າຕາຍຢູ່ບໍ່? ສວນກາເຟ ແມ່ ແມ່ ແຕ່ມົວ ຖາມແມ່ ບໍ່ໄດ້ຖາມພໍ່. ແມ່ນ. ແມ່ເຄີຍດັກໄອ້ສວນແຮອັນຊີດໄດ້ອະ ໄດ້ນີ້ເຈັດ ຍັງບໍ່ເຄີຍ ຍັງບໍ່ໄດ້ໄປຈັກເທື່ອເລີຍ ນັບແຕ່ສີດຢາ. ແຕ່ພໍ່ນີ້ໄປແລ້ວ ມື້ນີ້ພໍ່ເພິ່ນກໍໄປສວນກັນ. ເອີຍ ງວກໄອ້ດູ ງວກໄອ້ດູ ເອົາມຸມຫຍັບໄປດູ. ເອົາ ບາດນີ້ກໍໃຫ້ທາງພໍ່ເຖົ້າມານັ່ງນຳ ເພາະວ່າຫຼາຍໆຄົນກໍຖາມຫາ ເນາະ. ກໍໝາຍຮັບອັນກໍດັງໄອ້ ເພາະວ່າຫຼາຍໆຄົນ ງວກ ໄປດູ ງວກເອີຍ ແມ່ນໆໆ ໄປດູ ໄປດູ ໄປກີ້ລະດູ. ຢ່າລະ ຕາມອັດທະຍາໄສຂອງຜູ້ເຖົ້າດອກ. ອັນນີ້ກໍຄືເສື້ອຂອງແມ່ຮັກຢູ່ນະຄອນຫຼວງ ເພິ່ນຝາກຕອນນ້ອງຍັງຢູ່ນີ້ ນ້ອງໃຫ້ພໍ່. ຄືວ່າໄດ້ຍິນຂ່າວວ່າບໍ່ສະບາຍຊ່ວງນັ້ນ ມັນໄຄແນ່ແລ້ວບໍ່? ອ້າຍເວົ້າພາສາລາວ ນ້ອງເວົ້າພາສານ້ອງເລີຍ. ໄຄແນ່ແລ້ວ ໄຄແນ່ແລ້ວບໍ່? ນ້ອງຖາມແມ່ຍາຍ ເພາະວ່າ FC ກໍຖາມຫາຢູ່ເນາະ ໃນຄອມເມັນວ່າ ຄືບໍ່ເຫັນອັນພໍ່ນ້ອງບອງໄປຊ່ອຍແມ່ເສຍຫຍ້າວ່າຊັ້ນ ເພາະວ່າພໍ່ບໍ່ສະບາຍ ຊ່ວງນັ້ນກໍເລີຍບໍ່ໄດ້ໄປ. ຄັນບໍ່ຊັ້ນນີ້ກໍໄປນຳກັນເນາະ ປົກກະຕິ. ເພິ່ນໄປເສຍຫຍ້າຖົ່ວດິນປະມານ 5 ມື້ ຈາກນັ້ນພໍ່ເພິ່ນບໍ່ສະບາຍເລີຍ. ຕັ້ງແຕ່ 5 ມື້ບໍ່ສະບາຍເລີຍ. ໂດຍ. ເອີ ເນາະ. ບັດນີ້ໄຄແນ່ແລ້ວເນາະ? ໄຄແນ່ແລ້ວ. ມາມັດປະຕັກແນ່ ມຶງ ປະຕຳ ປະຕຳ ເອີຍ ເອົາມາຕັກມັດໄມ້ຕຳນີ້ເກ. ເອີ ຖືກໄມ້ບໍ່? ເອົາມາກະໄດ້ ມົດແດງ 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 ຄືຮູ້ມົດແດງ. ເອີ ຄັ້ງແລກເລີຍໄດ້ຍິນເວົ້າວ່າມົດແດງ ເປັນພາສາລາວ ມົດແດງ. ມົດແດງ ພໍດີພໍ່ເພິ່ນລິອັນນັ້ນ ລິແໜງ ແລ້ວກໍມີມົດແດງແດ່. ເອົາ ທີ່ມາມື້ນີ້ກະມາແຈ້ງຂ່າວ. ເອົາ ບອກເລີຍນ້ອງບອງ ຂ່າວຫຍັງ? ທີ່ມາມື້ນີ້ກະຊິມາແຈ້ງຂ່າວດີ. ຂ່າວດີ ສອງຂ່າວເນາະ. ໂດຍ ສອງຂ່າວ. ເອົາຂ່າວແລກກ່ອນ ເອົາຂ່າວແລກກ່ອນ. ຂ່າວແລກນີ້ແມ່ນ ກະບໍ່ ເອົ້າ ຊິເປັນຫຍັງ? ບໍ່ເປັນຫຍັງດອກ. ແບບເຮົາໄປກວດເດ້ ໄປໂຮງໝໍມື້ນີ້. ມື້ນີ້ພວກລູກໄປໂຮງໝໍ. ເວົ້າພາສາແປວ່າມື້ນີ້ເຮົາໄປໂຮງໝໍ. ຕະກຶກະຈິຢອກໂຮງໝໍ ຈິຢອກກວດ. ຢອກກວດ ໄປຝາກທ້ອງ. ຢອກກວດເນາະ ອັນແບບທີ່ຈອມມັນດິນເລິງກວ່ານີ້. ເມື່ອແພດມາດິນ. ດີໃຈບໍ່ ຊິໄດ້ຫຼານນະເດ້? ເວີຍ ອີໂກ້ແລ້ວ ອີໂກ້ກະດຳມາດິນ. ດີໃຈບໍ່ແມ່ເຖົ້າ? ເຈີຍິ້ມເລີຍ. ດີໃຈເນາະ? ຮະ ບໍ່ດີໃຈບໍ່? ດີໃຈແຫຼະ ເພາະວ່າຕອນສະໄໝນ້ອງຍັງບໍ່ທັນສ້າງຄອບຄົວ ແມ່ກະເຄີຍຈົ່ມວ່າ ເບິ່ງຜູ້ອື່ນໄດ້ອຸ້ມລູກອຸ້ມຫຼານແລ້ວ ບັດໂຕເອງນີ້ເຖົ້າຄືຫຍັງ ຍັງບໍ່ໄດ້ອຸ້ມ. ບັດນີ້ຊິໄດ້ອຸ້ມແລ້ວແມ່ເຖົ້າເອີຍ ໄດ້ລູກສາວເດີ ໄດ້ຫຼານສາວ ແມ່ນລູກສາວ ຫຼານສາວ ຫຼານສາວ. ເນາະ ແມ່ເຖົ້າດີໃຈຍິ້ມເປີຍໆເລີຍບາດນີ້. ແຕ່ວ່າພໍ່ນີ້ບໍ່ຮູ້ຫຍັງ. ພໍ່ບໍ່ຮູ້ບໍ່? ບໍ່ຮູ້ຫຍັງ ເວົ້າຈັ່ງຊີ້ກໍບໍ່ຮູ້ ມີແຕ່ວ່າບັດມື້ເກີດພຸ້ນ. ອີຫຍັງ? ສິດຢາຕິມຸມ. ໄງ ບຶນນະກັນຕອນ. ບິນນະກັງກູ ບິນໄປເຈາະ ບິນນີ້ແບັດ. ຄືພໍ່ເວົ້າວ່າມື້ນີ້ໄປສວນ ມົດແດງເຕັມໝົດຢູ່ນີ້ ນີ້ ມົດແດງຄົບຫັ້ນ. ແລ້ວກະ ແລ້ວກະຂ່າວດີທີສອງ ຂ່າວດີທີສອງຄືເງິນ ຄືແມ່ໄດ້ ບໍ່ແມ່ນແມ່ ກໍຄືພວກລູກໄດ້ຮັບເງິນຈາກຜູ້ໃຫຍ່ ຜູ້ໃຫຍ່ຢູ່ໃສ? ຜູ້ໃຫຍ່ທາງເບົາຕຽງ ຜູ້ໃຫຍ່ທາງເບົາຕຽງເດີ ປະມານ ເງິນຫັ້ນປະມານ 1 ລ້ານກີບ. ບໍ່ແມ່ນປະມານ ຕັ້ງ 1 ລ້ານກີບຫັ້ນແຫຼະ. ໂດຍ ບໍ່ແມ່ນປະມານ ເງິນຫັ້ນ 1 ລ້ານກີບ ໃຫ້ແມ່ ຢາກໃຊ້ຫຍັງກໍໃຊ້ ກໍຄືແບບວ່າຢາກຊື້ຫຍັງກໍຊື້ ມັນເປັນເງິນຂອງແມ່ເລີຍ ໃຊ້ຈ່າຍໃນຊີວິດປະຈຳວັນ. ໂດຍ. ໃຫ້ເລີຍ 1 ລ້ານກີບ ພີ່ນ້ອງເນາະ ເປັນເງິນຂອງຜູ້ໃຫຍ່ທີ່ຝາກມາທາງເບົາຕຽງເພິ່ນ ທາງພໍ່ເພິ່ນ ພໍ່ຢູ່ໃສນະ? ສະຫະລັດ ພໍ່ຢູ່ສະຫະລັດອາເມລິກາບໍ່ມີບໍ່? ສະຫະລັດອາເມລິກາຫັ້ນແຫຼະ. ຄິດວ່າສະຫະລັດນີ້ຕາ ອາເມລິກາຕາ. ໂອ້ຍ ອັນດຽວຫັ້ນແຫຼະ ສະຫະລັດອາເມລິກາ ແຕ່ວ່າສ່ວນຫຼາຍເພິ່ນຈະເອີ້ນແຕ່ອາເມລິກາບໍ່ ຈັ່ງຊີ້ ສະຫະລັດບໍ່ ແບບມັນຍາວຫັ້ນນະ. ບາງຄົນມັກຈະເອີ້ນອາເມລິກາ ບາງຄົນມັກຈະເອີ້ນສະຫະລັດ ສະຫະລັດ ແຕ່ວ່າມັນລວມແລ້ວເລີຍ ຢູ່ນຳກັນນັ້ນແຫຼະ ສະຫະລັດອາເມລິກາ. ງວຍບວນຢູ່ ວ່າຈ່າຍຜູ້ທີ່ໄປເສຍຫຍ້າມື້ວານນີ້ເລີຍ. ບໍ່ ອັນນີ້ເປັນເງິນ ອີຫຍັງ? ວ່າມື້ວານນີ້ມີທາງເອື້ອຍຜູ້ໜຶ່ງ ເພິ່ນມາແຕ່ເຊົ້າໆ ມາຖາມວ່າພວກເຮົາໄດ້ໃຫ້ເງິນແລ້ວບໍ່? ຕົວເອງຊິຊື້ຢາເຈັບທ້ອງ ບໍ່ມີເງິນຊື້ຢາເນາະ. ກໍບໍ່ດົນ ຫາກະມື້ວານນີ້ເດ້ ແຕ່ວ່າຈັກໜ້ອຍ ເອົາໃຫ້ນຳແມ່ເລີຍຈັກໜ້ອຍ. ອີຫຍັງ? ເກົາຢາ ຢາໄວ້ຢາ ມັນມີມາຢອກ ຕ້ອງເກົາລະໄວ້ກະແຊມມາດອງ ມາຈ່າ ຈ່າຍໄປ. ອີຫຍັງ? ຄືເອື້ອຍຜູ້ທີ່ມາຖາມຫັ້ນ ເພິ່ນກະໄດ້ໃຫ້ໝາກອັນນັ້ນ ໝາກມ່ວງສຸກສອງໜ່ວຍ. ລົງໄປເອົາເລີຍເດ້ຫັ້ນ. ແມ່ລົງໄປເອົາໝາກມ່ວງບໍ່? ແລ້ວນ້ອງກໍບອກແລ້ວວ່າບໍ່ເປັນຫຍັງ. ທັງ ອັນນີ້ຊິເວົ້າກ່ອນເນາະ ທັງພໍ່ເຖົ້ານີ້ ບໍ່ຮູ້ວ່າເພິ່ນຮູ້ພາສາລາວຫຼືບໍ່? ຮູ້ຢູ່ບໍ່ພາສາລາວ? ບໍ່ຮູ້. ແມ່ນ ເອັນດີ ແຕ່ບ່າວຕູນບໍ່ໄດ້ຄ່ອຍສະໜິດໄດ້ນຳພໍ່ເຖົ້າອີ່ຫຍັງ ເພາະວ່າເພິ່ນ ຄືບ່າວຕູນເວົ້າຕັ້ງແຕ່ແລກໆແຕ່ກີ້ແຫຼະ ຄືພໍ່ເຖົ້ານີ້ ບໍ່ແມ່ນແຕ່ພໍ່ເຖົ້າ ເບິດເຮືອນຫຼັງນີ້ເລີຍ ບໍ່ຄ່ອຍໄດ້ເຂົ້າສັງຄົມ ນັບແຕ່ລຸງວັນຊີ ປ້າບວນແຮງແລ້ວເລີຍ. Lăng kâo la vei ama dong. Vei kơ la kâo kơ kơt sa ai kơ phŏ. Kơ dong ha ôn ha buôn. Sa sa. Ha nhi moi tŏ. ເອົາເລີຍ ອີ່ຕົນແມ່ໃຫ້ນະ. ອີ່ຕົນແມ່ລະຢາກກິນ. ຄັນເຮົາບໍ່ເອົາ ກໍຄືນ້ອງນີ້ເດີ ຖ້າສົມມຸດນ້ອງມີລູກ ແຕ່ວ່ານ້ອງໃຫ້ຂອງຝາກຂອງຕ້ອນ ກໍຄືເຮົາເຕັມໃຈຢາກໃຫ້ ກໍຄືດ້ວຍນ້ຳຈິດນ້ຳໃຈ ແຕ່ວ່າລູກເຮົາບໍ່ເອົາ ເຮົາກໍຮູ້ສຶກນ້ອຍໃຈແດ່. ໂດຍ ແມ່ນໆໆ. ເອົາ ບາດນີ້ກິນແລ້ວເຂົ້າແລງແມ່ເຖົ້າ? ຈະເປັນຈ້າ. ຍັງ ຍັງບໍ່ທັນໄດ້ກິນ. ເມື່ອກີ້ລືມຖາມ ຂໍໂທດຂໍອະໄພຫຼາຍໆ. ມີແຕ່ວ່ານີ້ແຫຼະ ລູກລົງມາສະຕັກ ຈະອອກໄດ້ອັນຕັດລ່າງນີ້ກໍ 10 ໂມງ. ໄປວິງແອລ ຈີທີອາພັກ. Vậy bị cưng chia của chốt lại sư mà ăn đặc cho che của em mấy cả chôm. Rồi điện vì đặc cái um tốt. Ư điện an rồi mình là đong. Là ăn cái kìa. Của em mấy cả chôm của cả chốt. ອີ່ຫຍັງຊິຈົດອັນຊື່ອັນນັ້ນບໍ່? ຢ້ານແມ່ບໍ່ຈື່ ເພາະວ່າແມ່ກໍເຖົ້າແລ້ວເດ້. ໄດ້ ພໍບໍ່? ພໍ ພໍ. ກໍຄືໃບແສນຫັ້ນເອົາສ່ຳ. ໂອເຄ ບັດນີ້ເອົາ ຊິຖາມແມ່ເດີ ແມ່ຍັງຈື່ຢູ່ບໍ່ວ່ານັ້ນ ເຈົ້າຄົນນັ້ນໄປເສຍຫຍ້າມື້ວານນີ້ ມີໃຜແດ່ ຈື່ບໍ່? ໂອ້ຍ ຢູ່ເອລເສຍລັບໆ ໄປດູ ເສຍໝູ ເສຍລະຕື່ນອອນກັງເດ້. ບໍ່ ແມ່ຈື່ບໍ່? ເພິ່ນບໍ່ຈື່. ນ້ອງບອງຈື່ຕິ? ກະເບິ່ງໃນຄລິບ ກະຊິເບິ່ງໃນຄລິບວ່າມີ 12 ຄົນແມ່ນບໍ່? ໂດຍ. ເອົາ ພີ່ນ້ອງເອີຍ 15 ຄົນລວມ 12. ໄດ້ເອົາມາໂທລະສັບບໍ່? ກໍກະຊື່ໄປມາ ມາໃໝ່ຈິດປອດ. 14 ຄົນບໍ່? ເອົາ ບໍ່ແມ່ນ 12 ບໍ່? 14 ຄົນ ໄງໃນ 14 ນັບ ໄງລະຊົມມາໄກສອງເຕັມ ມາໝູ່ ມາກັນທຸກຄົນ 14 ເມາະ ເຕຍນີ້ກໍເກົາເຈງຈ້າງ ກິກອິງນັບ ເຈງເຍອະອິງນັບ ລະຫາ ຫາມາກັນເປີດກໍມາໄດ້ສົ່ງໃຫ້ງານຂ້າເຈົ້າອອກ. ກິກເອົາ 12 ຍັງ 12 ຄົນ. ຖ່າຍແລ້ວບໍ່? ຖ່າຍເລີຍໄດ້ນີ້. ມີແຕ່ວ່າມອບເງິນນັ້ນໃຫ້ແມ່ເຖົ້າກ່ອນເດີ. ນົບເອົາ. ສະບາຍດີເດີ ເພື່ອນພີ່ນ້ອງເດີ. ເອົາ ອັນນີ້ເປັນເງິນຂອງພວກລູກໄດ້ຮັບຈາກຜູ້ໃຫຍ່ທາງບ່າວຕຽງເດີນີ້ ຈຳນວນ 1 ລ້ານກີບ. ອັນນີ້ແມ່ນໃຫ້ແມ່ເຖົ້າໃຊ້ເດີ ຊື້ຢູກຊື້ຢາ ຊື້ອີ່ຫຍັງກໍໄດ້ທີ່ຢູ່ໃນເຮືອນໃນຊານ ຄືຂອງຜູ້ໃຫຍ່ໃຈບຸນເພິ່ນເອົາໃຫ້ ຄືວ່າເສຍຄ່າໄຟຄ່ານ້ຳ ເພິ່ນໃຫ້ ຊື້ເກືອແປ້ງນົວ ເພິ່ນໃຫ້ແມ່ເຖົ້າລ້ານໜຶ່ງ ເພິ່ນໃຫ້ແມ່ຂອງລູກນີ້ລ້ານໜຶ່ງ ຈອມ ຫາກັນລະດູລ້ານໜຶ່ງ ມີແມ່ລ້ານໜຶ່ງ. ເອົາຕົວນີ້ເກັບໄວ້ ເອົາເກັບໄວ້. ບັດນີ້ກະພີ່ນ້ອງເນາະ ກະໃຜຊິວ່າໃດກະວ່າເດີພີ່ນ້ອງເດີ ແຕ່ວ່າສຳລັບມື້ວານນີ້ກະ ພໍດີນ້ອງບອງກັບບ່າວຕູນກະໄດ້ລົມກັນແລ້ວ ເພາະວ່າອີ່ຕົນແມ່ເຖົ້າ ຄັນຊິໄປຫຼາຍມື້ກະມັນຫຍ້າມັນຮົກຫັ້ນນະ ເຮົາກະເລີຍວ່າ ກະເລີຍຖາມກັນວ່າ ເຮົາພໍມີຢູ່ບໍ່ເງິນຫັ້ນນະ ແບບເງິນເຮົາເອງ ບໍ່ກ່ຽວເງິນທີ່ຜູ້ໃຫຍ່ໃຫ້ ແບບໄປສ້າງເຮືອນອີ່ຫຍັງຫັ້ນນະ. ບໍ່ກ່ຽວ ອັນນີ້ເປັນເງິນເດືອນຂອງພວກນ້ອງເອງ. ເງິນເຮົາແບບທີ່ເງິນຕິດໂຕເລີຍເດ້ນີ້ເດ້. ໂດຍ ແຕ່ວ່າຄັນເຮົາຊິໄປເສຍຫຍ້າ ກະມັນຊ້ຳຊາແລ້ວ ຄິດວ່າມັນຈະຂຶ້ນໃໝ່ອີກຫຍ້າ ເພາະວ່າຫຍ້າມັນຮົກຫຼາຍ ກະເລີຍຕັດສິນໃຈ ກະເລີຍບ່າວຕູນກັບນ້ອງບອງກະເລີຍລົມກັນຕັດສິນໃຈແບບຫາຄົນໄປເສຍ ກະຄືພີ່ນ້ອງຂອງນ້ອງບອງຫັ້ນ. ໂດຍ ແຕ່ວ່າເວົ້າກັນຕອນແລກກະຄືນ້ອງບອງໄປລົມກັບພີ່ນ້ອງຫັ້ນ ພີ່ນ້ອງກະ ແຕ່ວ່າພີ່ນ້ອງບາງຄົນເພິ່ນຕັ້ງໃຈແບບວ່າໄປຊ່ອຍຊື່ໆ ແບບຕັ້ງໃຈນະ ແບບໄປຊ່ອຍຊື່ໆ ຄືອີ່ຕົ້ນນະນະ ແບບບໍ່ມີຄ່າຈ້າງກະໄດ້ ແບບຕັ້ງໃຈໄປເສຍຊື່ໆນະ. ແຕ່ເຮົາກະເກງໃຈບາງຄົນ ບາງເທື່ອເພິ່ນບໍ່ໄດ້ຄິດແບບນັ້ນ. ແມ່ນ ກະເລີຍວ່າ ເອົ້າ ໃນເມື່ອເຮົາຈ້າງຜູ້ໜຶ່ງ ຜູ້ທີສອງທີສາມ ເຮົາຕ້ອງຈ້າງເບິດເລີຍ. ຊິວ່າຈ້າງກະບໍ່ແມ່ນ ແຕ່ເປັນນ້ຳໃຈພີ່ນ້ອງ. ຄັນຈ້າງກະມື້ໜຶ່ງ ດຽວນີ້ປັດຈຸບັນນີ້ນີ້ ສະເພາະເຂດບ້ານເຮົານີ້ ປັດຈຸບັນນີ້ມື້ລະ 150,000 ເດ້. ມື້ລະ 150,000 ແຕ່ວ່າເຂດຫຼັກຂາວນີ້ມື້ລະ 200,000. ເຂດບ້ານເຮົານີ້ມື້ລະ 150,000 ແຕ່ວ່ານີ້ເຮົາໃຫ້ຄົນລະ 130,000 ບໍ່ມີເງິນເດ້. ມີແຕ່ວ່າຢູ່ນີ້ແຫຼະເງິນບາດນີ້ ບໍ່ຕຸນອັນນັ້ນກະຊິ ບໍ່ເປັນຫຍັງ ຄົບ ຕົວນັ້ນມ້ຽນ ຕົວນີ້ນີ້ຊິຈັດໃຫ້ແມ່ເຖົ້າເລີຍ ເພາະວ່າຢ້ານວ່າຄືແມ່ເຖົ້າວ່າມື້ເຊົ້ານີ້ມີຄົນມາຖາມເນາະ ຊິຈັດໃຫ້ແມ່ເຖົ້າເລີຍ ກະຄື ນີ້ ເອົາ ຄົນໜຶ່ງ ພັບໄວ້ເລີຍ. មួយត្រកងឯនោះ ອັນນີ້ນີ້ຕໍ່ຄົນໜຶ່ງເດີນີ້ເດີ ຕໍ່ຄົນໜຶ່ງ. ເອົາ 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 ຊິຈັດໃຫ້ແມ່ເຖົ້າ ເພາະວ່າແມ່ເຖົ້າບໍ່ຮູ້ເງິນພີ່ນ້ອງເອີຍ ແມ່ເຖົ້າບໍ່ຮູ້ເງິນ ເຮົາກະຈັດໃຫ້ແບບນີ້ເລີຍ. ນີ້ ຈັ່ງຊີ້ ຄົນລະ 130,000 130,000 ນີ້ ຄັນແມ່ນເງິນບາດກະປະມານຢູ່ 200 ພີ່ນ້ອງ ພໍດີ 200 ເລີຍ. ນີ້ ມາດອງປຣາງ ເຮົາກະມີເທົ່ານີ້ ມາໝູ່ ກັນອຸຕັນກະດີກໍໄມ່ດອງ ປະນອສເອຍໄດ້ບະໄຮອະ ໃຜໃຫ້ ຕ້ອງບໍ່ ອັນນີ້ກະຄື ອຳມະອານມິເດີບ ນ້າສາວເຈົ້າຂອງສວນໃຫ້ ໃຫ້ເຮັດຫຍັງ? ພໍດີມື້ວານນີ້ ມື້ວານນີ້ ຜູ້ທີ່ເຮົາຈ້າງຫັ້ນແມ່ນແລ້ວປະມານ 2 ໂມງ ຫຼັງຈາກນັ້ນກະໄປຊ່ວຍນ້າສາວຕໍ່ຈົນແບບຈົນແລ້ວເລີຍ ເພິ່ນກະເລີຍໃຫ້ 200,000. ແນວນັ້ນຫວາ? ແຕ່ວ່າເພິ່ນກະວ່າອີ່ຕົນ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາໄງເດີ ຜູ້ສັ່ງ ຄືກັນໂຕ ເຈັດ 8 ມາເລັງຊຸດນີ້ ເກົ້າ ເຈັດຄົນເລີຍ ແມ່ອາ 10 ແຕ່ເປັນມາມ່າເລີຍ ມາຈິໂກກະຊົມເປັນມາຕັກສະລິ ເບີຕັກສະລິ 11 ສັດ ສັດ 12 ໂອເຄພີ່ນ້ອງ 12 ຄົນ ອຶດຖົງໄວເລີຍ ເລີຍ ແມ່ເພີ ພໍ່ເພີ ເດີ ບີ ໜຶ່ງເດີ ມາລິມເລີຍ ເຮັດ ໂອເຄ ແມ່ເຖົ້າ ຢູ່ນີ້ເດີ ເວລາຜູ້ໃດມາເອົາ ເຈົ້າກໍຈັບຄົນລະອັນຈັ່ງຊີ້ເລີຍ. ເອົາ ອັນນີ້ຂອງເຈົ້າ ຕົວຢ່າງວ່າ ອັນນີ້ຂອງຜູ້ນີ້ເດີ ແບບຢູ່ນີ້ແຫຼະ ແບບນີ້ແຫຼະ ຈັ່ງຊີ້ ເຮົາພັບໄວ້ຮຽບຮ້ອຍແລ້ວ. ນີ້ພີ່ນ້ອງ ຮຽບຮ້ອຍຢູ່ນີ້. ມວຍອາລະງ່າຍ ມວຍນີ້ ອ່ອນເລີຍ ເລີຍ ທີບເລີຍ ເລີຍ ທີບ ເລີຍ ຮຽບຮ້ອຍພີ່ນ້ອງເນາະ. ນີ້ ເຈົ້າ ເຮັດ ເປີດດູ ທຳມາເຍອະ. ຕອນນີ້ນ້ອງບອງກຳລັງຈົດຊື່ 14 ຄົນເອົາໄປລວມ ຜູ້ມື້ວານນີ້ພີ່ນ້ອງເນາະ. ມາມ່າມັນກໍມາ 14 ເອາະ ຍິງນີ້ຄົບປະ. ຄົບແລ້ວ 14 ຄົນ ແຕ່ວ່າຜູ້ນີ້ຈ່າຍແລ້ວ ຍັງ 12 ຍັງ 12 ຄົນ. ເອົ້າ ມີແຕ່ໄປບອກແມ່ເຖົ້າວ່າແນວໃດ ເງິນນີ້ໃຫ້ເພິ່ນເຂົ້າໃຈ ແນະນຳເບິ່ງ. ແມ່ຈອມ ຈອມ ມີແຕ່ວ່າປະຈັ່ງຊັ້ນເລີຍ ຫາຢາງກະຕິວມັດນະ. ບໍ່ມີຢາງເດ້ ຫາຢາງມັດນະ. ພຸ້ນໆ ຢາງໃນຜັກຫັ້ນ. ອາ ດອງຕື່ມ ມິງດອງຕື່ມ ດອກໄດ້ຈັກເຮເຢງ ມິງດອງຕື່ມ ໄດ້ກາງໂກ ຈັ່ງອາລດອກສຽກລະຕິ ມິງດອງ ຄັນມິງດອງ ດຸຕັດກະຢາສວຍນະ. ເອົາໃໝ່ ເຂົາກະເອົາໃໝ່ ດຸກດອງຫາມາເອົາ ລະດອກຄາບາດແຕ່ເງຍຍົກ 130,000 ຫາມາພໍດີເປັນ 260,000. ໄປ ດອກ ໂອເຄ ມາ ຕອນນີ້ກະພວກນ້ອງກະມາມອບເງິນໃຫ້ແມ່ເປັນທີ່ຮຽບຮ້ອຍແລ້ວ ກໍຄືເງິນຂອງຈາກຜູ້ໃຫຍ່ຢູ່ສະຫະລັດອາເມລິກາ ກໍຄືພໍ່ຮັກຂອງບ່າວຕຽງ ທີ່ເພິ່ນຝາກມາ. ຕອນນີ້ພວກນ້ອງກະມາມອບໃຫ້ທາງແມ່ເປັນທີ່ຮຽບຮ້ອຍແລ້ວເດີພໍ່ເດີ. ແລ້ວກະເງິນທີ່ຈ່າຍນຳຫຼັງນັ້ນແມ່ນເປັນເງິນທີ່ນ້ຳຈິດນ້ຳໃຈຂອງນ້ອງກັບອ້າຍຕູນ ທີ່ໃຫ້ທາງພີ່ນ້ອງທີ່ເຂົ້າມາຊ່ວຍແບບເສຍຫຍ້າຖົວດິນຂອງແມ່ກັບນ້ອງມື້ວານນີ້. ທີ່ຈິງກະທາງພີ່ນ້ອງນັ້ນກະຕັ້ງໃຈມາຊ່ອຍ ແຕ່ວ່າເຮົາກະອີ່ຕົນ ເພາະວ່າເພິ່ນກະມາກະເສຍເວລາ ເຮົາກະໃຫ້ດ້ວຍນ້ຳໃຈ ນ້ຳຈິດນ້ຳໃຈ ເຖິງວ່າຊິບໍ່ຫຼາຍກະຕາມ. ຈົບເລີຍບໍ່? ໂອເຄ ກ່ອນອື່ນໝົດກະນ້ອງຂໍຂອບອົກຂອບໃຈນົບປະມຸມ. ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈທາງພໍ່ຮັກຢູ່ອາເມລິກາເດີ ແລ້ວກະຂໍຂອບອົກຂອບໃຈທາງບ່າວຕຽງນຳ ທີ່ຝາກເງິນມາໃຫ້ທາງແມ່. ຕອນນີ້ພວກນ້ອງກະມາມອບເງິນເປັນທີ່ຮຽບຮ້ອຍແລ້ວ ມາຮອດຈອດເຖິງໃນກຳມືຂອງແມ່ແລ້ວ. ແນວໃດກໍຂໍໃຫ້ຈົ່ງມີສຸຂະພາບແຂງແຮງເດີ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເດີ. ການເຮັດການສ້າງຫຍັງກໍຂໍໃຫ້ລາບໃຫ້ລື່ນ ຂໍໃຫ້ຮັ່ງໃຫ້ມີເດີ ສາທຸ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່າໄປມອບເງິນໃຫ້ແມ່ ກໍຄືເງິນທີ່ທາງຜູ້ໃຫຍ່ເພິ່ນມອບທາງບ່າວຕຽງ ແລ້ວກະບ່າວຕຽງມາມອບທາງພວກນ້ອງ ແລ້ວກະພວກນ້ອງມາມອບໃຫ້ທາງແມ່ແລ້ວ. ແລະ ອັນທີສອງແມ່ນພວກນ້ອງກະ ແລ້ວແລ້ວ ເວົ້າອັນ ໂດຍ ແລ້ວເດີ ແນວໃດກະຊິຈົບຄລິບກ່ອນເດີ. ສຳລັບຄລິບນີ້ກະຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ໂດຍ ສະບາຍດີເດີ. ເອົ້າ ບາຍບາຍແມ່ເຖົ້າ ບາຍບາຍ ບໍ່ແມ່ນນົບ ບາຍບາຍ. ໄປພີ່ນ້ອງເອີຍ ຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ນ້ອງຫຼາຍໆເດີ ພີ່ນ້ອງເດີ. ເອົາໄປ ຄ່ຳແລ້ວພີ່ນ້ອງ ພຸ້ນ ນີ້ ຈົນມືດຕື່ນຕາແລ້ວພີ່ນ້ອງ. ປາດໂທ້ ແຕ່ວ່າທາງນີ້ກໍຍັງຮຸ່ງຢູ່. ໂອ້ໂທ້ ຜູ້ໃດນີ້ ມາຍັງ? ເອາະ ຜູ້ບ່າວ ຫຼານ ຫຼານຫວາ? ໄປພີ່ນ້ອງເອີຍ.